90% ຂອງນັກເທຣດນັກລົງທຶນ ພອດແຕກຍ້ອນອາລົມຄວາມຮູ້ສຶກຂອງຕົນເອງ. ໂຕນີ້ຂ້ອຍເຫັນມາຫຼາຍ. ອາລົມນີ້ ໂອ້ຍ ມີຜົນເລີຍແຫຼະ. ຖ້າເຮົາບໍ່ສາມາດທີ່ຈະຄວບຄຸມອາລົມຂອງຕົວເອງໄດ້, ເຮົາກໍບໍ່ສາມາດທີ່ຈະຄວບຄຸມເງິນໃນກະເປົາຂອງເຮົາໄດ້. ໂຕນີ້ສຳຄັນຫຼາຍ. ຖ້າເຮົາລົງທຶນດ້ວຍການໃຊ້ອາລົມ, ໃຊ້ຄວາມຮູ້ສຶກ, ກຽມໂລດທີ່ຈະເປັນກຸ່ມຄົນທີ່ລົງແລະຊິລົ້ມເຫຼວ. ອັນນີ້ແທ້ໆເນາະ ຄືການເທຣດເນາະ ມັນງ່າຍເດ້ ບໍ່ໄດ້ຍາກອີ່ຫຼີເນາະ. ການເທຣດມັນບໍ່ໄດ້ຍາກໃນເຊີງເຕັກນິກ ຫຼືວ່າຕະຫຼາດການວິເຄາະຫຍັງຕ່າງໆເນາະ, ມີຊື້ກັບຂາຍ ມີສອງທາງເນາະ ສຳລັບການເທຣດໃນ binary ເນາະ ຫຼືວ່າເທຣດຕົວອື່ນຄືກັນເນາະ, ມີແຕ່ຊື້ກັບຂາຍ. ນັ່ງຢູ່ຮົ່ມ ເຝົ້າໜ້າຈໍ ນັ່ງຕາກແອເນາະ ງ່າຍ. ແຕ່ມັນຍາກຍ້ອນອາລົມຂອງຕົວເອງພີ້ ໃນການຄວບຄຸມຄວາມໂລບ ຄວາມຢາກໄດ້, ຢາກໄດ້ແລ້ວຢາກໄດ້ອີກ, ໄດ້ສ່ຳນີ້ບໍ່ພໍ ບໍ່ພໍໃຈ ຢາກໄດ້ອີກ, ຢາກໄດ້ແລ້ວໄດ້ອີກ. ໂຕນີ້ແຫຼະສາເຫດທີ່ຫຼາຍໆຄົນຕິດລົບ ກໍຍ້ອນວ່າຄວາມໂລບເນາະ, ຄວາມຢ້ານອີກບາດນີ້. ເມື່ອເທຣດເສຍແລ້ວ ຕິດລົບໄປແລ້ວ ເລີ່ມລະ ເລີ່ມມີຄວາມຢ້ານ ຄວາມລັງເລ ຄວາມບໍ່ກ້າ. ຕະຫຼາດງາມກໍບໍ່ກ້າເທຣດເນາະ, ບໍ່ກ້າເຂົ້າອໍເດີຫຍັງຕ່າງໆ. ໂຕນີ້ສຳຄັນຫຼາຍເນາະ, ຂ້ອຍກະເຊື່ອໂລດເນາະ ຖ້າໃຜທີ່ຄວບຄຸມອາລົມຂອງຕົວເອງໄດ້ ຄົນທີ່ເກັ່ງເນາະ ລົງທຶນລະສາມາດທີ່ຈະໃຈເຢັນໄດ້ ນິ່ງວ່າຊັ້ນຊະເນາະ. ກຸ່ມຄົນພວກນີ້ນີ້ສຸດຍອດ, ສາມາດທີ່ຈະເປັນນັກເທຣດນັກລົງທຶນມືໂປຣໄດ້ເລີຍເນາະ. ແລະ ຄລິບນີ້ຂ້ອຍກໍຢາກຝາກໃຫ້ເນາະ ສຳລັບໃຜທີ່ບໍ່ສາມາດຄວບຄຸມອາລົມຂອງຕົວເອງໄດ້, ຍັງໃຫ້ອາລົມຄວບຄຸມຕົວເອງຢູ່, ຕ້ອງຫາວິທີແກ້ ເຮັດຈັ່ງໃດກໍໄດ້. ຊິຖາມ AI ບໍ່, ຊິເສີດຫາຂໍ້ມູນອີ່ຫຍັງກໍໄດ້, ວິທີຄວບຄຸມອາລົມຂອງຕົນເອງ. ແລະ ແນ່ນອນແຕ່ລະຄົນກະອາດຈະມີອາລົມຄວາມຮູ້ສຶກທີ່ແຕກຕ່າງກັນເນາະ, ໃຫ້ເຮົາຮູ້ເນາະ ຊັດເຈນວ່າເຮົາມີອາລົມຄວາມຮູ້ສຶກແບບໃດ, ຄວາມໂລບບໍ່, ຄວາມຢ້ານບໍ່ເນາະ, ໝັ້ນໃຈຫຼາຍເກີນໄປບໍ່ ຫຼືວ່າຈັ່ງໃດເນາະ. ໃຫ້ເຮົາໂນດເກັບກຳລາຍລະອຽດຈຸດຜິດພາດຂອງເຮົາເນາະ, ໂຕນີ້ມັນມີຜົນຫຼາຍເດີ້ ໃນການທີ່ເຮົາຈະຈັດສັນພອດໃນການລົງທຶນ ໃນການເທຣດຕ່າງໆ. ແທ້ໃດ໋ເນາະ, ຕາມທີ່ຂ້ອຍເຫັນຫຼາຍໆຄົນເນາະ ເສຍຍ້ອນອາລົມເນາະ, ພອດແຕກຍ້ອນອາລົມຂອງຕົນເອງລ້ວນໆ. ສຳລັບຂ້ອຍເອງກໍພະຍາຍາມທີ່ຈະຝຶກຕົວເອງຢູ່ເນາະ, ກ່ອນທີ່ຈະເຂົ້າໄປເທຣດເນາະ, ໃຫ້ຕົວເອງຜ່ອນຄາຍ, ອາລົມດີ, ຍິ້ມແຍ້ມແຈ່ມໃສເນາະ. ການເວົ້າການວ່າຫຍັງຕ່າງໆ ຄືຂ້ອຍເປີດມີດຕິ້ງໃຫ້ທີມງານເບິ່ງ, ພະຍາຍາມຫາຄຳເວົ້າທີ່ມ່ວນຊື່ນເນາະ, ບໍ່ຄຽດຈົນເກີນໄປ. ເວລາເຮົາວິເຄາະກາບ, ສະໝອງມັນຈັ່ງປອດໂປ່ງ, ເຮົາກໍບໍ່ໄດ້ຢ້ານຈົນເກີນໄປ, ບໍ່ໄດ້ຄິດເລື່ອງອື່ນເນາະ. ບາງເທື່ອອາດຈະນັ່ງສະມາທິແດ່ເນາະ, ໄປຜ່ອນຄາຍແດ່, ຍ່າງຫຼິ້ນບໍ່, ອອກກຳລັງກາຍບໍ່, ເຮັດຫັ້ນເຮັດນີ້, ບໍ່ໄດ້ນັ່ງເຝົ້າໜ້າຈໍ, ບໍ່ໄດ້ນັ່ງເຝົ້າກາບໝົດມື້ເນາະ. ເຜີໆມື້ໜຶ່ງນີ້ຢູ່ກາບບໍ່ຮອດ 1 ຊົ່ວໂມງຊ້ຳໃນປັດຈຸບັນ. ແຕ່ຍອມຮັບເນາະ, ຊ່ວງແລກທີ່ຂ້ອຍເຂົ້າມາເທຣດ ຂ້ອຍກະຕິດເທຣດເນາະ, ເອີ້ນໄດ້ວ່າຕິດເລີຍແຫຼະ, ຢາກເທຣດຕະຫຼອດເນາະ. ຄັນມີເງິນໃນພອດລະກຽມໂລດ, ເທຣດຢ່າງດຽວ, ເອົາໄປມາຕິດລົບຂາດທຶນຊ້ຳ, ແຕ່ເຮັດແບບນັ້ນ ບໍ່ສູ້ເຮົາເຂົ້າໄປເທຣດໜ້ອຍດຽວແລ້ວກໍພັກ, ໄດ້ຕາມເປົ້າແລ້ວກໍພັກ, ເກັບ 5% 10% ຂອງຕົ້ນທຶນໃນມື້ໜຶ່ງພັກ. ມີ 100 ເກັບ 10, ມີ 1000 ເກັບ 100. ແມ່ນມັນໄດ້ໜ້ອຍເນາະ, ແຕ່ວ່າໄລຍະຍາວມັນເຫັນຜົນເນາະ, ມັນເຫັນຜົນ. ເຮົາຫຼຸດຜ່ອນຄວາມສ່ຽງລົງມາ. ຢ່າຟ້າວທີ່ຈະລວຍໄວເນາະ, ລວຍມື້ລະໜ້ອຍກະຍັງດີ, ແຕ່ວ່າເຮົາລວຍແບບໝັ້ນຄົງ, ເຮົາໄດ້ທຸກມື້, ພອດເຮົາຂຽວທຸກມື້ເນາະ, ພອດບວກຂຶ້ນ ບວກຂຶ້ນ ບວກຂຶ້ນ, ມັນຈະເປັນການດີ. ເຮົາກະຍິ້ມແຍ້ມແຈ່ມໃສ, ອາລົມດີເນາະ. ໂຕນີ້ແຫຼະສຳຄັນ. ຖ້າວ່າເຮົາໄດ້ຫຼາຍເນາະ, ແຕ່ວ່າເຮົາບໍ່ຮູ້ຈັກພໍ, ເອົາກຳໄລ ຫຼືວ່າຕົວເລກຕົວເອງໄປປຽບທຽບກັບຄົນອື່ນ, ຄົນ ຄົນນັ້ນຄົນນີ້ໄດ້ຫຼາຍ ເຮົາກໍຢາກໄດ້ຫຼາຍນຳ. ໂອ້ ໂຕນີ້ນີ້ບໍ່ໂອເຄເນາະ. ເຮົາກໍເບິ່ງຕົ້ນທຶນຂອງເຂົາເຈົ້າແດ່ເນາະ. ຕົ້ນທຶນຂອງເຂົາເຈົ້າຫຼາຍ ເວລາເຂົາເສຍ ເຂົາເຈົ້າກໍເສຍຫຼາຍ ເວລາໄດ້ກໍໄດ້ຫຼາຍເນາະ. ຖ້າງານຈຳນວນເງິນຂອງເຮົາ ໃຫ້ຢູ່ໃນຈຳນວນທີ່ເຮົາຍອມຮັບຄວາມສ່ຽງໄດ້ ໂຕນີ້ສຳຄັນຫຼາຍ. ແລ້ວກະເງິນເຢັນເດີ ໂຕນີ້ ຫ້າມເອົາເງິນຮ້ອນມາເທຣດເດັດຂາດ. ເງິນທີ່ເຮົາໃຊ້ໃນຊີວິດປະຈຳວັນ ເງິນຊື້ເຂົ້າກິນ ເງິນຄ່າຫັ້ນຄ່ານີ້ເນາະ ຢ່າເອົາມາເທຣດ ເອົາມາລົງທຶນເດັດຂາດເນາະ. ໂຕນີ້ສຳຄັນຫຼາຍ ຖ້າເສຍໄປມັນຈະເດືອດຮ້ອນໃນການໃຊ້ຊີວິດ. ຂ້ອຍໄດ້ແນະນຳທີມງານເປັນປະຈຳສຳລັບໂຕນີ້ເນາະ. ຖ້າงั้ນທຸກຄົນເນາະ ຄລິບນີ້ນີ້ຢາກຝາກເລີຍ ເຮັດຈັ່ງໃດກໍໄດ້ ໃຫ້ຄວບຄຸມອາລົມຂອງຕົວເອງໄດ້ ຢ່າໃຫ້ອາລົມຄວບຄຸມໂຕຂອງເຮົາ. ຖ້າອາລົມຄວບຄຸມເຮົາ ການລົງທຶນຂອງເຮົານີ້ຢ່າຫວັງທີ່ຈະໄປໄດ້ລອດເນາະ. ຖ້າงั้ນຄິດເອົາ ຕ້ອງຫາວິທີແກ້ ຖາມ AI ບໍ່ ຖາມຜູ້ຊ່ຽວຊານ ປຶກສາໃຜກໍໄດ້ເນາະ. ສຳລັບຂ້ອຍແມ່ນ ເຮັດຈັ່ງໃດກໍໄດ້ໃຫ້ຕົວເອງຜ່ອນຄາຍ ເຂົ້າໄປແລ້ວບໍ່ກົດດັນ. ເຮົາກໍຍອມຮັບເນາະ ການເທຣດມັນມີໄດ້ມີເສຍ. ຖ້າເຮົາບໍ່ກ້າເສຍເງິນໜ້ອຍ ກະແນ່ນອນເຮົາຈະບໍ່ເຫັນເງິນຈຳນວນຫຼາຍແນ່ນອນ. ຖ້າงั้ນໄດ້ຄືໄດ້ ເສຍຄືເສຍເນາະ ຕ້ອງຕັດສິນໃຈໃຫ້ມັນເດັດຂາດ. ໂອເຄ ທຸກຄົນເນາະ ວ່າເລື່ອງອາລົມຄວາມຮູ້ສຶກມັນມີຜົນຕໍ່ພອດການລົງທຶນຂອງເຮົາແບບ 100% ເລີຍແຫຼະເນາະ ແລະ ຫຼາຍໆຄົນກະເສຍຍ້ອນອາລົມເນາະ ພອດແຕກຍ້ອນອາລົມ. ຖ້າงั้ນຕ້ອງຫາວິທີແກ້ເນາະ. ທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ໂຕໃດທີ່ຜົນຕອບແທນສູງ ຄວາມສ່ຽງຍິ່ງສູງ. ຖ້າงั้ນໃຫ້ສຶກສາພິຈາລະນາ ຫາຄວາມຮູ້ດີໆ ກ່ອນທີ່ວ່າຈະນຳເງິນໄປລົງທຶນເດີທຸກຄົນເດີ. ແລ້ວເຈີກັນໃໝ່ຄລິບຕໍ່ໄປ.